ຈະຂີ່ສະລິງ. ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ມາຫຼິ້ນວັງວຽງ ບໍ່ຄິດບໍ່ຝັນວ່າຊິໄດ້ມາຫຼິ້ນວັງວຽງເດ້. ມາແບບບັງເອີນ ມາແບບໄວໆ ບຸນຫຼາຍສາຍຍາວ. ໂອ້ຍ ອາກາດທຳມະຊາດງາມອີ່ຫຼີອັນນີ້. ຕາຍນີ້ບໍ່? ໃຫ້ເຂົາໄປກ່ອນ ໃຫ້ກຸ່ມນີ້ໄປກ່ອນ. ເອີ. ຖ່າຍເບິ່ງຂົວນີ້ໃຫ້ເພິ່ນ ໃຫ້ປະໃຫ້ເຂົາໄປກ່ອນ ໄປນັ່ງໄປແຖວກາງ. ອັນນີ້ໂຊນທາງເທິງເນາະ. ຊິເຂົ້າຖ້ຳກ່ອນບາດນີ້ ເຂົ້າຖ້ຳນຳກັນເດີ ໄປເບິ່ງນຳກັນ. ໂອ້ ຄົນມາຫຼາຍຂະໜາດເລີຍ. ມື້ນີ້ເປັນມື້ພິເສດເດ້ ວັນທີ 14 ກຸມພາ. ປາກໍພໍປາ ຄົນກໍພໍຄົນພຸ້ນ. ປານີ້ປາທຳມະຊາດແທ້ໆ ເຫັນບໍ່? ພໍດີກ້ອຍ ປີ້ງທາເກືອ. ຢູ່ບ່ອນນີ້ເປັນສະເໜ່ຂອງເມືອງລາວໄດ໋ພີ່ນ້ອງ. ໃຜໄດ້ມາຫຼິ້ນມາທ່ຽວຢູ່ເມກາ ຢູ່ຝຣັ່ງ ອັງກິດ ໃຜມາເມືອງລາວກໍມາທ່ຽວເດີ ຮັບຮອງວ່າບໍ່ພາດແນ່ນອນເນາະ. ມີອາຫານການກິນ ມີທຳມະຊາດເຢັນໆ ມີນ້ຳເຢັນໆ ໄປລ່ອງເຮືອລ່ອງແພຫຼິ້ນ ສວຍຈົບງົດງາມນີ້ ເຫັນບໍ່? ມີແຕ່ພີ່ນ້ອງຕ່າງປະເທດເດ້ ເພິ່ນມາຫຼິ້ນນີ້ ເຫັນບໍ່? ມາເດີ ມາເດີ ມາຫຼິ້ນບ້ານເມືອງເຮົາ ສວຍງາມອີ່ຫຼີອີ່ຫຼໍນີ້. ອັນນີ້ກໍບຸນຮອດຍອດເຖິງດອກ ໄດ້ມາຫຼິ້ນ ຈະມ່ວນ ຂີ່ສະເລາະສາລິງ ກິນອາຫານແຊບໆ. ແຕ່ວຽງຈັນເຮົາມານີ້ ປົກກະຕິກໍຊົ່ວໂມງໜຶ່ງເດ້ ຫົນທາງດີໆ ແລ່ນທາງດ່ວນມາສະບາຍ. ມີແຕ່ພີ່ນ້ອງຊາວກໍເຣຍເຮົາເນາະ. ວັນທີ 14 ກຸມພາມື້ນີ້ ໂອ້ຍ ມ່ວນແຫຼະ ເປັນຕາມ່ວນພີ່ນ້ອງເອີຍ. ກໍຈະຂີ່ສະລິງພີ່ນ້ອງ. ເປັນຕາມ່ວນເດີພີ່ນ້ອງ ຢູ່ວັງວຽງ. ຄັນຜູ້ໃດມາທ່ຽວກໍມາຫຼິ້ນໃນວັງວຽງ ບໍ່ພາດ. ມາກໍບໍ່ໄກ ແຕ່ວຽງຈັນມານີ້ກໍບໍ່ພໍຮອດຊົ່ວໂມງຊ້ຳ ຫົນທາງດີໆ. ໄປແລ້ວ. ໂອ້ ຄັກອີ່ຫຼີ. ນ້ອຍມາມ່ວນຫຼາຍ ບໍ່ຢ່າງຮອດເຂົ້າ. ເດ້ ທີມງານເຮົາມາມື້ນີ້ ເປັນຈັ່ງໃດ ອາຫານການກິນແຊບບໍ່? ແຊບບໍ່? ອາຫານການກິນມີຫຍັງແດ່? ແກງປາ ໂອ້ ແກງປາ ແກງປາເຄິງ ຕຳບັກຫຸ່ງ ແກງປາເຄິງ ຕຳບັກຫຸ່ງ ຕົ້ມໄກ່ລາດ ແຊບແລ້ວເນາະ. ເອີ ອາຫານແຊບບວກກັບວິວ ເອີ ອາຫານແຊບບວກກັບວິວ. ນີ້ຫຼານສາວນີ້ ຍັງໂສດ ໂສດເດີ. ຫາຜູ້ບ່າວຕ່າງປະເທດຢູ່ ເອົາມາລ້ຽງນີ້ໄດ້ໝົດ ເຮັດດີບໍ່ໄດ້ເດີ ໄດ້ຕົກລົງແລ້ວ. ເພິ່ນຄົບຊຸດເດ້ພີ່ນ້ອງເອີຍ ມາເດີ ໃຜບໍ່ທັນມາເດີ ມາຫຼິ້ນມາທ່ຽວນະ. ອັນນີ້ຍັງເຊົ້າຢູ່ເດ້ເນາະ ຄັນແມ່ນແລງໆນີ້ແຮງຄົນຊິຫຼາຍ. ເອີ ປາພີ່ນ້ອງ ປາ ໂຖໆໆ ປາທຳມະຊາດເດ້ ອັນນີ້ບໍ່ແມ່ນປາລ້ຽງ ເພິ່ນອະນຸລັກໄວ້ ນີ້ມີແຕ່ປາງາມໆ. ອູ້ ປາໃຫຍ່ເຂົ້າມາແລ້ວບາດນີ້ ໃສ່ ປາໃຫຍ່ເຂົ້າມາແລ້ວ. ໃຫ້ຟ້າໃສ ຕັກໃຫ້ຟ້າໃສເນາະ. ໂອ້ ໂອ້ ຫວານເນາະ. ຫາໃສຫຼານພຸ້ນ ວ້າວ ໂອ້ ໂອ້ ເດັກຈີສະດື ຊິເຂົ້າຖ້ຳກ່ອນພີ່ນ້ອງ. ຖ້ຳຫຍັງເຮົາຊິໄປຫາ? ຖ້ຳນາງຟ້າ. ມື້ວານນີ້ໄປຖ້ຳນາງແອ່ນ ໄປຖ້ຳນາງນົກແອ່ນ. ໂອ້ ຕົ້ນໝາກຕອງ ແມ່ນບໍ່ຕົ້ນໝາກຕອງນີ້ຫຳ? ປ້າ ຕົ້ນໝາກຕອງໜ່ວຍບັກໃຫຍ່ໜຶ່ງ. ບໍ່ແມ່ນເດ້ ຄືໝາກກ້ຽງຫັ້ນນະ ຄືໝາກຕູມໝາກຫຍັງ. ຫ້ອງນອນຫ້ອງນ້ຳລະອຽດ. ຂີ່ລົດນຳທາງເຮົາກໍເຂົ້າຫ້ອງນ້ຳຕະຫຼອດໄດ໋ພີ່ນ້ອງ. ມັນຢູ່ໃນປ້ຳນ້ຳມັນ ແບບຢູ່ເມການັ້ນແຫຼະ. ໂອ້ຍ ສະອອນ ອາກາດຊຸ່ມເຢັນດີ.